ສະບາຍດີທຸກຄົນ, ມື້ນີ້ກັບມາພົບກັບສົມຈິດກັບລາຍການເລົ່າເລື່ອງຜີ. ເຊິ່ງເລື່ອງຜີໃນມື້ນີ້ທີ່ສົມຈິດຈະເອົາມາເລົ່ານັ້ນ ເປັນປະສົບການໜຶ່ງທີ່ວ່າ ຄຸນຜູ້ຟັງທາງບ້ານເນາະ ທີ່ວ່າໄດ້ສົ່ງເຂົ້າມາ. ເຊິ່ງເປັນເລື່ອງລາວທີ່ວ່າລາວນັ້ນໄດ້ໄປເຮັດວຽກຢູ່ຕ່າງປະເທດ ຊ່ວງ 10-20 ປີກ່ອນເນາະ ແລ້ວໄປເຈີເລື່ອງເລື່ອງໜຶ່ງທີ່ວ່າເປັນເລື່ອງເປັນຕາຢ້ານອີ່ຫຼີເນາະ. ເຊິ່ງເລື່ອງນີ້ຈະເປັນເລື່ອງໃດນັ້ນ ເຮົາມາຮັບຟັງພ້ອມໆກັນເລີຍ. ກ່ອນທີ່ເຮົາຈະໄປຮັບຟັງຮັບຊົມນັ້ນເນາະ ກໍຢ່າລືມໃຊ້ວິຈາລະນະຍານໃນການຮັບຟັງຮັບຊົມເນາະ. ຖືວ່າສົມຈິດມາເລົ່ານິທານຟັງກ່ອນນອນເນາະ. ສຳລັບເລື່ອງນີ້ເປັນເລື່ອງລາວໜຶ່ງຂອງຄຸນອຸທິດເນາະ ທີ່ວ່າລາວນັ້ນໄດ້ໄປເຮັດວຽກຢູ່ປະເທດອົດສະຕາລີ. ເຊິ່ງລາວນັ້ນໄດ້ທຶນຈາກລັດຖະບານ ກໍຄືໄປເປັນແຮງງານເຮັດວຽກຢູ່ພຸ້ນເນາະ ແລະ ລາວນັ້ນໄດ້ໄປຢູ່ພຸ້ນເນາະ ຢູ່ປະເທດອົດສະຕາລີ ແລ້ວກະໄດ້ໄປພັກເຊົາຢູ່ສະຖານທີ່ແຫ່ງໜຶ່ງ ກໍຄືເປັນເຮືອນເນາະ ເປັນເຮືອນເລັກໆ ແຕ່ວ່າກໍບໍ່ເລັກປານໃດເນາະ ແຕ່ເປັນເຮືອນທີ່ວ່າຢູ່ຈະບໍ່ໄກຈາກບ່ອນລາວເຮັດວຽກປານໃດ ແລ້ວກະມັນກະບໍ່ໄກຈາກບ່ອນທີ່ວ່າລາວນັ້ນໄປອອກກຳລັງກາຍຫຍັງຕ່າງໆເນາະ. ລາວໄດ້ພັກເຊົາຢູ່ຫັ້ນ ແລ້ວກະມີໝູ່ອີກສາມຄົນ ລວມກັນເປັນສີ່ຄົນທີ່ວ່າເຊົາຮ່ວມກັນຢູ່ຫັ້ນເນາະ. ສາເຫດທີ່ວ່າລາວຈະເຊົາຢູ່ຫັ້ນເນາະ ເນື່ອງຈາກວ່າລາວນັ້ນໄປເຮັດຢູ່ຕ່າງປະເທດແດ່ ແລ້ວກະເລີຍຊອກຫາເປັນງານທີ່ວ່າເປັນເຮືອນທີ່ລາຄາຄ່ອນຂ້າງຖືກເນາະ ແລ້ວກະເວລາເຮົາເດີນທາງໄປເຮັດວຽກ ຄ່າລົດກະບໍ່ຄ່ອຍແພງປານໃດເນາະ. ແລະ ເຂົາເຈົ້າກໍໄດ້ອອກກັນເນາະ ອອກເງິນກັນ ຊ່ວຍກັນເຊົາຢູ່ ມີທັງໝົດມີສີ່ຄົນເນາະ ເຂົາເຈົ້າເຊົາຢູ່ຫັ້ນ. ສຳລັບອ້ອມຮອບຫັ້ນກໍຈະເປັນເຮືອນຂອງປະຊາຊົນຕ່າງໆເນາະ ທີ່ວ່າເຂົາເຈົ້າໄດ້ພັກອາໄສຢູ່ເຂດນັ້ນ ແລະ ລາວຄຸນອຸທິດເນາະ ທີ່ພັກຢູ່ກັນຫັ້ນຈະມີຄຸນອຸທິດທີ່ວ່າເປັນຄົນລາວ ແລ້ວກະມີອີກຜູ້ໜຶ່ງທີ່ວ່າເປັນຄ້າຍໆຄືກັບມາເຮັດວຽກຄືກັນ ແຕ່ວ່າໄປຄົນລະບ່ອນເນາະ ເປັນທຶນອີກຕ່າງຫາກໜຶ່ງ ກໍຄືລາວນັ້ນຈະຊື່ແກ້ວເນາະ ຊື່ແກ້ວອີກຜູ້ໜຶ່ງ. ສ່ວນອີກຜູ້ໜຶ່ງເປັນຄົນອົດສະຕາເລຍຫັ້ນ ເປັນຊື່ເດວິດ ເດວິດຢູ່ຄົນອົດສະຕາເລຍຫັ້ນ ແລະ ອີກຜູ້ໜຶ່ງຄືຢູໂກະ ຢູໂກະຈະເປັນຄົນຍີ່ປຸ່ນເນາະ ທີ່ວ່າລາວນັ້ນກໍໄດ້ໄປເຮັດວຽກຢູ່ຫັ້ນຄືກັນ ແຕ່ວ່າບັງເອີນໄປພໍ້ກັນຢູ່ຫັ້ນ ກໍເລີຍແບບທຳຄວາມຮູ້ຈັກກັນເນາະ ແລ້ວກໍເລີຍເຊົາຢູ່ພ້ອມກັນເນາະ. ສຳລັບທັງສີ່ຄົນເນາະ ກໍເຊົາຢູ່ພ້ອມກັນຢູ່ຫັ້ນ ແລ້ວຕື່ນເຊົ້າມາກໍພາກັນໄປເຮັດວຽກ. ສຳລັບຢູໂກະຫັ້ນ ລາວຈະເປັນໄປເຮັດວຽກຢູ່ເຂດເປັນເຮັດວຽກຟາມເນາະ ຢູ່ຟາມ ແລ້ວ 2 ອາທິດ 3 ອາທິດ ລາວຈຶ່ງຈະມາຢູ່ຫັ້ນເທື່ອໜຶ່ງເນາະ ຫຼືບາງທີກໍ 1 ອາທິດມາເທື່ອ ເພາະວ່າລາວຫັ້ນເຮັດວຽກຄ່ອນຂ້າງໄກຈາກບ່ອນນັ້ນໜ້ອຍໜຶ່ງເນາະ ແຕ່ວ່າລາວນັ້ນໄປປະຈຳຢູ່ຟາມເລີຍ ແບບໄປເຮັດວຽກເປັນຟາມເກັບໝາກໄມ້ຫຍັງນີ້ແຫຼະ. ສ່ວນຄຸນອຸທິດກັບແກ້ວເນາະ ເຂົາເຈົ້າເຮັດວຽກເປັນຢູ່ໂຮງງານ ແຕ່ວ່າຢູ່ມໍ່ໆຫັ້ນຫັ້ນແຫຼະ ເຂົາເຈົ້າກໍເລີຍແບບທ່ຽວມາທຸກມື້ທຸກມື້ຫັ້ນແຫຼະ ຕອນເຊົ້າກໍຕື່ນໄປເຮັດວຽກຫັ້ນ ແລ້ວກໍຕອນແລງກໍກັບມາເຮືອນຄືເກົ່າ. ໃນສ່ວນເດວິດຫັ້ນ ເດວິດລາວກໍໄປເຮັດວຽກຄືກັນເນາະ ເຮັດວຽກຢູ່ເປັນໂຮງງານຢູ່ເຂດນັ້ນຫັ້ນແຫຼະ ແຕ່ວ່າລາວກໍກັບມາທ່ຽວທຸກມື້. ເຊິ່ງສີ່ຄົນນີ້ເນາະ ກະລົມຫຍັງກັນໝົດແລ້ວເນາະ ເຂົາເຈົ້າກະຕົກລົງເນາະ ບາດນີ້ເຂົາເຈົ້າກໍຢູ່ນຳກັນ ຢູ່ນຳກັນ ແລ້ວກະແຕ່ລະຄົນກະ ຫຼັງຈາກຢູ່ນຳກັນແລ້ວເນາະ ແຕ່ລະຄົນກະພາກັນແບບໄປກຽມເຄື່ອງຫຍັງຕ່າງໆເນາະ ແບບໄປຊື້ຂອງແມ່ນຫຍັງຕ່າງໆ ແລ້ວເພື່ອເອົາມາຢູ່ໃນເຮືອນຫັ້ນຊ່ວຍຫັ້ນ. ສຳລັບຮູບຮ່າງລັກສະນະເຮືອນເນາະ ຈະເປັນເຮືອນສອງຊັ້ນ ເຮືອນສອງຊັ້ນ ແລ້ວເຮືອນຊັ້ນລຸ່ມມັນຈະເປັນຫ້ອງຕາລາງເນາະ ຫ້ອງຕາລາງແບບນັ່ງກິນເຂົ້າແມ່ນຫຍັງແຫຼະ ຫ້ອງແບບກວ້າງເລີຍແຫຼະ. ແຕ່ວ່າຊັ້ນສອງຫັ້ນມັນຈະເປັນຫ້ອງເນາະ ຫ້ອງມີສີ່ຫ້ອງ ຫ້າຫ້ອງນີ້ແຫຼະ ແຕ່ເຂົາເຈົ້າກໍພັກຢູ່ຄົນລະຫ້ອງຢູ່ໃນຫັ້ນ. ຫຼັງຈາກທີ່ເຂົາເຈົ້າກໍຢູ່ພ້ອມກັນແຕ່ລະມື້ເນາະ ສຳລັບແມ່ນແກ້ວກັບແມ່ນອຸທິດ ເຂົາເຈົ້າກໍຈະເລີ່ມສະໜິດກັນເນາະ ເພາະວ່າເປັນຄົນລາວຄືກັນ ເຂົາເຈົ້າກໍຫຼັງຈາກໄປວຽກມາ ເຂົາເຈົ້າກໍກັບມາແລ້ວ ກະລົມມີຫຍັງກັນແລ້ວກໍຈຶ່ງເຂົ້ານອນນີ້ ຈຶ່ງເຂົ້ານອນ ແລ້ວກະແຕ່ລະມື້ເນາະ. ສ່ວນເດວິດຫັ້ນ ລາວໄປເຮັດວຽກມາ ເຮັດວຽກມາລາວກໍຈະ ຫຼັງຈາກມາຮອດ ເຂົາເຈົ້າກໍຈະບໍ່ຄ່ອຍລົມກັນປານໃດເນາະ ເພາະວ່າເຂົາເຈົ້າຈະບໍ່ຄ່ອຍຖະໜັດເລື່ອງພາສາປານໃດເນາະ ລົມສື່ສານກັນບໍ່ຄ່ອຍໄດ້ປານໃດ ແລ້ວກະເດວິດລາວກໍຈະກັບເຂົ້າຫ້ອງເລີຍແມ່ນແຕ່ລະມື້ຫັ້ນ ກະບາງທີບາງມື້ກະແຕ່ງກິນກ່ອນເນາະ ແລ້ວກະຈຶ່ງເຂົ້ານອນ. ສ່ວນແມ່ນຢູໂກະຫັ້ນ 1 ອາທິດ 2 ອາທິດແລ້ວຈຶ່ງກັບມາເທື່ອເນາະ ແຕ່ວ່າດົນໆແລ້ວຈຶ່ງມາພໍ້ກັນຫັ້ນແຫຼະ. ແລ້ວກະເຂົາເຈົ້າກະຢູ່ນຳກັນຫັ້ນກະດົນເຕີບເນາະ ດົນເຕີບບາດນີ້. ແລ້ວກະມີມື້ໜຶ່ງເນາະ ເຂົາເຈົ້າກໍພາກັນແບບມີແກ້ວກັບ ອຸທິດຫັ້ນເນາະ ເຂົາເຈົ້າກໍໄປເຮັດວຽກຫັ້ນ ໄປເຮັດວຽກແລ້ວກໍກັບມາມື້ນັ້ນເນາະ ເຂົາເຈົ້າກໍເຂົ້າໄປນອນ ເຂົ້າໄປນອນແລ້ວ ລາວກໍລົມກັນມາຫຍັງ ແລ້ວເຂົ້າໄປນອນຫັ້ນແຫຼະ. ແລ້ວກໍມື້ນັ້ນກໍເດວິດລາວກໍກັບມາເນາະ ກັບມາມື້ນັ້ນ ລາວກັບມາຫັ້ນ ແລ້ວກໍໄປແຕ່ງກິນຫຍັງໝົດແລ້ວເນາະ ແຕ່ງກິນໝົດແລ້ວກໍ ແຕ່ເຂົາເຈົ້າກໍບໍ່ໄດ້ເວົ້າລົມກັນຫຍັງຄືເກົ່າເນາະ ກໍຄືກັບໄປຫ້ອງ ແລ້ວກໍແຕ່ລະມື້ຕື່ນເຊົ້າມາກໍ ໃຜກໍເຮັດວຽກກິດຈະກຳໃຜຫັ້ນແຫຼະ ແລ້ວກໍໄປເຮັດວຽກຄືເກົ່າ. ແຕ່ວ່າຈຸດພີກກໍຄືຢູ່ບ່ອນນີ້ເນາະ ຫຼັງຈາກເຂົາເຈົ້າຢູ່ນຳກັນໄດ້ພຽງປະມານ 2 ຫາ 3 ອາທິດເນາະ 2 ຫາ 3 ອາທິດແລ້ວ ມັນໄດ້ມີເລື່ອງແປກປະຫຼາດເກີດຂຶ້ນເນາະ ກໍຄືມີມື້ໜຶ່ງຫັ້ນເນາະ ອຸທິດກັບແກ້ວຫັ້ນນະ ເຂົາເຈົ້າມານັ່ງຫຼິ້ນນຳກັນຫັ້ນ ແຕ່ວ່າມັນມີແບບກິ່ນເນາະ ເປັນກິ່ນເໝັນໆເນາະ ເປັນກິ່ນເໝັນໆແບບລອຍເຂົ້າດັງຫັ້ນແຫຼະ. ເຂົາເຈົ້າກໍພາກັນແບບຊອກຫັ້ນແຫຼະວ່າມັນເປັນກິ່ນອີ່ຫຍັງ. ບາດນີ້ກໍຊອກໄປຊອກມາ ຊອກທົ່ວຫັ້ນແຫຼະ ແຕ່ກໍບໍ່ເຫັນກິ່ນເນາະ ມັນບໍ່ເຫັນກິ່ນເລີຍ. ເຂົາເຈົ້າກໍສົງໄສເນາະ ເຂົາເຈົ້າກໍພະຍາຍາມແບບທົ່ວເບິ່ງ ແບບວ່າມັນຈະມີກິ່ນອີ່ຫຍັງບໍ່ ທີ່ວ່າແບບອາຫານເນົ່າແມ່ນຫຍັງປະຫັ້ນ ແບບ ຫຼືວ່າອີ່ຫຍັງຢູ່ຫັ້ນນະ ແຕ່ກໍບໍ່ເຫັນເນາະ. ບາດນີ້ເຂົາເຈົ້າກໍຊອກໄປຊອກມາກໍບໍ່ເຫັນ ເຂົາເຈົ້າກໍນັ່ງລົມກັນຢູ່ຫັ້ນ ສັກພັກໜຶ່ງເນາະ ກໍໄດ້ຍິນສຽງເດວິດເນາະ ລາວກໍໄຂປະຕູອອກມາ ແລ້ວກໍຍ່າງຜ່ານເຂົາເຈົ້າໄປເນາະ ແຕ່ເຂົາເຈົ້າກໍບໍ່ໄດ້ເວົ້າລົມກັນອີ່ຫຍັງເນາະ ແຕ່ເຂົາເຈົ້າສອງຄົນກໍແບບ ກໍບໍ່ໄດ້ແປກໃຈຫຍັງເນາະ ເພາະວ່າແຕ່ລະມື້ເຂົາເຈົ້າກໍບໍ່ໄດ້ລົມກັນແລ້ວຫັ້ນນະ ແລ້ວກໍໄປເຂົ້າຫ້ອງ ໄຂປະຕູເຂົ້າຫ້ອງ ກຶ້ງເຂົ້າໄປ. ບາດນີ້ເຂົາສອງຄົນກໍຍັງສົງໄສເນາະວ່າມັນເປັນກິ່ນອີ່ຫຍັງ ຄືວ່າກິ່ນແທ້ກິ່ນວ່າຫັ້ນນະ. ບາດນີ້ເຂົາເຈົ້າກໍເອະໃຈຢູ່ຫັ້ນເນາະ ແຕ່ເຂົາເຈົ້າກໍເຂົ້າໄປນອນເນາະ ເຂົ້າໄປນອນແລ້ວບາດນີ້ ຕື່ນເຊົ້າມາເຂົາເຈົ້າກໍຕື່ນມາ ແຕ່ວ່າຕື່ນມາແລ້ວເຂົາເຈົ້າກໍເຮັດວຽກແບບຫຍັງຄືເກົ່າຫັ້ນແຫຼະ ກໍຄືເຮັດກິນຫຍັງແລ້ວ ແລ້ວກໍໄປເຮັດວຽກ ໄປເຮັດວຽກແລ້ວກໍກັບມາຄືເກົ່າບາດນີ້ ກັບມາຄືເກົ່າ ກັບມາຕອນແລງຫັ້ນ ແລ້ວກໍລາວກໍມາຕອນແລງຫັ້ນ ແລ້ວກໍເຂົາເຈົ້າກໍລົມກັນຄືເກົ່າ ແລ້ວກໍຊອກຄືເກົ່າວ່າມັນເປັນກິ່ນອີ່ຫຍັງຫັ້ນນະ ເປັນກິ່ນອີ່ຫຍັງ ແລ້ວເຂົາເຈົ້າກໍຊອກຫັ້ນ. ຫຼັງຈາກເຂົາເຈົ້າແບບໄປຊອກທົ່ວແລ້ວເນາະ ມັນກໍບໍ່ເຫັນເນາະ. ບາດນີ້ເຂົາເຈົ້າສອງຄົນກໍຕັ້ງໃຈຈະຖ້າແບບເດວິດມາເນາະ ຈະໄດ້ຖາມລາວ ເພາະວ່າເດວິດແດ່ລາວເປັນຄົນແບບບໍ່ຄ່ອຍອາບນ້ຳປານໃດເນາະ ກໍຄືແບບສອງສາມມື້ກໍອາບເທື່ອຫັ້ນນະ. ແລ້ວກໍອີກຢ່າງຢ້ານລາວແບບເອົາອີ່ຫຍັງແບບໄປຖິ້ມຢູ່ຫ້ອງບໍ່ຫັ້ນນະ ມັນກໍເລີຍແບບອາຫານເສດອາຫານເລີຍກິ່ນເໝັນຫັ້ນນະ. ເຂົາເຈົ້າກໍພາກັນຍ່າງໄປສ່ອງເບິ່ງແບບຢູ່ຫ້ອງເດວິດເນາະ ແຕ່ກໍບໍ່ເຫັນອີ່ຫຍັງ ບໍ່ມີກິ່ນອີ່ຫຍັງທີ່ແບບອອກຈາກຫ້ອງນັ້ນເນາະ ແບບກິ່ນມັນບໍ່ແມ່ນກິ່ນທີ່ແບບຈະອອກຈາກຫ້ອງນັ້ນຫັ້ນນະ ບໍ່ຮູ້ວ່າມັນເປັນກິ່ນອອກມາຈາກໃສເນາະ. ບາດນີ້ເຂົາເຈົ້າກໍພາກັນກັບມານັ່ງບ່ອນເກົ່າເນາະ ແລ້ວກໍບາດນີ້ເດວິດກໍບໍ່ມາຈັກເທື່ອເນາະ ເຂົາເຈົ້າກໍເຂົ້ານອນບາດນີ້ ເຂົ້ານອນ ເຂົ້ານອນແລ້ວກໍຍິນສຽງເດວິດກັບມາບາດນີ້ ກັບມາລາວກໍກັບໄປຫ້ອງລາວຄືເກົ່າຫັ້ນແຫຼະ. ເຂົາເຈົ້າສອງຄົນກໍສົງໄສເນາະ ແລ້ວກໍຫຼັບໄປເນາະ. ແລ້ວບາດນີ້ມື້ຕໍ່ມາເນາະ ມື້ຕໍ່ມາຫັ້ນ ພໍດີຢູໂກະເນາະ ຢູໂກະລາວພໍດີໄປເຮັດວຽກຢູ່ຟາມຫັ້ນ ພໍດີກັບມາບາດນີ້ ກັບມາ ກັບມາຮອດແລ້ວກໍໂວຍວາຍເລີຍບາດນີ້ ມັນຄືວ່າກິ່ນແຮງແທ້ເນາະ. ແລ້ວກໍໂວຍວາຍຫາສອງຄົນ ຄືວ່າພາກັນເຮັດຫຍັງບໍ່ຢູ່ອາທິດດຽວ ຄືວ່າແບບກິ່ນມັນແຮງແທ້ຫັ້ນນະ ຄືວ່າມີກິ່ນອີ່ຫຍັງ ພາກັນເຮັດອີ່ຫຍັງບໍ່ ທຳຄວາມສະອາດເຮືອນບໍ່ ຫຼືວ່າຈັ່ງໃດເນາະ. ດ້ວຍຄວາມທີ່ແບບຢູໂກະເນາະ ລາວເປັນຄົນທີ່ແບບມັກສະອາດເນາະ ມັກສະອາດແບບ ລາວຈະເປັນຄົນແບບດູແລຜິວພັນ ແລ້ວກໍມັກສະອາດໝົດເລີຍແຫຼະ. ລາວກໍເວົ້ານຳເຂົາເຈົ້າຫັ້ນ ແລ້ວເຂົາເຈົ້າສອງຄົນກໍແບບວ່າແບບສົງໄສຄືກັນ ແບບສອງສາມມື້ແລ້ວມັນກິ່ນ ແຕ່ວ່າມັນບໍ່ຮູ້ວ່າມັນເປັນສາເຫດຈາກອີ່ຫຍັງຫັ້ນນະ. ເຂົາເຈົ້າກໍຄິດໄປທົ່ວເນາະ ບາງທີມັນຈະເປັນຈາກເປັນນົກ ຫຼືວ່າເປັນໜູຕາຍບໍ່ ຫຼືວ່າອີ່ຫຍັງຫັ້ນນະ. ບາດນີ້ເຂົາເຈົ້າກໍສົງໄສຫັ້ນແຫຼະ ກໍຄົ້ນຊວນທົ່ວ ຊອກທົ່ວເນາະ. ບາດນີ້ເຂົາເຈົ້າກໍຊອກທົ່ວໝົດແຫຼະ ສາມຫ້ອງເຂົາເຈົ້າຫັ້ນນະ ເຫຼືອແຕ່ຫ້ອງຜູ້ດຽວ ກໍຄືຫ້ອງເດວິດເນາະ ວ່າມັນເປັນກິ່ນອີ່ຫຍັງ ກິ່ນຈາກຫັ້ນບໍ່ ຫຼືວ່າ ຖ້າເດວິດກໍບໍ່ມາຈັກເທື່ອເນາະມື້ນັ້ນນະ ຖ້າລາວຈັ່ງໃດກໍບໍ່ມາ ຈົນເຂົາເຈົ້າສາມຄົນຕັດສິນໃຈແບບຈະສ່ອງເບິ່ງເນາະ. ສຳລັບຫ້ອງສະໄໝນັ້ນເນາະ ເປັນຫ້ອງແບບ ມັນຈະມີຫ້ອງລະບາຍອາກາດຢູ່ເທິງ ແລ້ວເຮົາສາມາດແບບແຍງເບິ່ງ ແລ້ວກໍຜ່ານຮອດຫ້ອງນັ້ນໄດ້ເນາະ. ເຂົາເຈົ້າສອງຄົນກໍພາກັນໄປເນາະ ກໍຄືສາມຄົນເນາະ ພາກັນຂຶ້ນໄປ ຂຶ້ນໄປຫາແບບຊອກກິ່ນຫັ້ນ ຢູ່ຫ້ອງຂອງເດວິດຫັ້ນ. ບາດນີ້ດ້ວຍຄວາມທີ່ແບບຢູໂກະລາວເປັນໂຕຮູບຮ່າງນ້ອຍເນາະ ສ່ວນແກ້ວກັບແມ່ນອຸທິດຫັ້ນກໍພາກັນຈັບລາວເນາະ ອຸ້ມລາວຂຶ້ນແບບໃຫ້ລາວສ່ອງເບິ່ງວ່າຢູ່ຫ້ອງເດວິດຫັ້ນມັນມີອີ່ຫຍັງບໍ່ຕາຍຢູ່ໃນຫັ້ນຫັ້ນນະ. ປາກົດວ່າລາວຂຶ້ນແລ້ວເນາະ ເຂົາເຈົ້າພຽງແຕ່ແບບເອົາລາວຂຶ້ນເຫັນເນາະ ລາວກໍແບບເປັນສີໜ້າແບບຕົກໃຈເນາະ ກໍຄືແບບຮ້ອງໂຮເລີຍ ແບບຄືຄົນແບບສະຕິແຕກເນາະ ກໍໂດດລົງມາແບບເຂົາເຈົ້າສອງຄົນຍັງບໍ່ທັນປ່ອຍຫັ້ນນະ ລາວກໍປ່ອຍໂຕລົງມານະ ແລ້ວກໍແລ່ນອອກນອກໂວຍວາຍ ໂວຍວາຍແບບ Help me Help me ນີ້ນະ. ແລ້ວເຂົາເຈົ້າສອງຄົນກໍຕົກໃຈເນາະ ເຂົາເຈົ້າກໍບໍ່ຮູ້ອີ່ຫຍັງ ກໍແລ່ນຕາມເຂົາເຈົ້າສອງຄົນໄປຫັ້ນແຫຼະ ແລ່ນຕາມໄປບາດນີ້ ແລ່ນຕາມໄປແລ້ວກໍ ແລ້ວກະຮອດໜ້າເຮືອນແລ້ວ ເຂົາເຈົ້າແຫດແບບ ເອີ້ນແບບຄົນອ້ອມເຮືອນລາວຫັ້ນນະ ໃຫ້ມາແບບຊ່ວຍກັນຫັ້ນນະ. ບາດນີ້ດ້ວຍຄວາມແບບ ເຂົາເຈົ້າຄົນຕົກໃຈກະແລ່ນນຳລາວບາດນີ້ ແຕ່ບໍ່ຮູ້ວ່າມັນລາວເຫັນອີ່ຫຍັງຫັ້ນນະ ແລ່ນນຳບາດນີ້ ລາວກະເອີ້ນເຂົາເຈົ້າແບບ ດ້ວຍຄວາມທີ່ແບບຊາວບ້ານແຄ່ນັ້ນເນາະ ເຫັນແບບມັນວຸ່ນວາຍອີ່ຫຍັງກະແຈ້ງຕຳຫຼວດມາເນາະ ຄົນອ້ອມເຮືອນລາວຫັ້ນນະ ໃຫ້ມາແບບຊ່ວຍກັນຫັ້ນນະ. ບາດນີ້ດ້ວຍຄວາມແບບ ເຂົາເຈົ້າຄົນຕົກໃຈກະແລ່ນນຳລາວບາດນີ້ ແຕ່ບໍ່ຮູ້ວ່າມັນລາວເຫັນອີ່ຫຍັງຫັ້ນນະ ແລ່ນນຳບາດນີ້ ລາວກະເອີ້ນເຂົາເຈົ້າແບບ ດ້ວຍຄວາມທີ່ແບບຊາວບ້ານແຄ່ນັ້ນເນາະ ເຫັນແບບມັນວຸ່ນວາຍອີ່ຫຍັງກະແຈ້ງຕຳຫຼວດມາເນາະ ເລີຍໂທແຈ້ງຕຳຫຼວດໃຫ້ ຕຳຫຼວດເຂົາເຈົ້າກະມາ ຕຳຫຼວດອົດສະຕາລີຫັ້ນມາ. ບາດນີ້ເຂົາເຈົ້າກະມາຮອດລະ ລາວກະໃຈເຢັນໆເນາະ ໃຈເຢັນໆ ແບບລາວຍັງເວົ້າບໍ່ໄດ້ຕອນນັ້ນ ລາວກະເລີຍເລົ່າໃຫ້ເຈົ້າໜ້າທີ່ຟັງວ່າມັນມີແບບເຫັນສົບໃຜບໍ່ຮູ້ຢູ່ຫັ້ນເນາະ. ບາດນີ້ເຂົາເຈົ້າກະເລີ່ມສົງໄສແລ້ວ ມັນເປັນສົບໃຜທີ່ວ່າແບບມາຕາຍຢູ່ຫັ້ນເນາະ ກະຄືມາເຮັດອີ່ຫຍັງ ຄືວ່າເສຍຊີວິດຢູ່ຫັ້ນ ເຂົາເຈົ້າກະເລີ່ມກັນສົງໄສລະ. ບາດນີ້ເຈົ້າໜ້າທີ່ເນາະ ກະພາກັນດ້ວຍຄວາມແບບ ພາກັນຂຶ້ນໄປເນາະ ຂຶ້ນໄປແລ້ວກະມີທັງກູ້ໄພມີຫຍັງແຫຼະ ເຂົາເຈົ້າກະພາກັນແບບພັງປະຕູເຂົ້າໄປເລີຍ ພັງປະຕູເຂົ້າໄປ ປາກົດວ່າສິ່ງທີ່ເຂົາເຫັນກະຄືເດວິດເນາະ ລາວນັ່ງແລ້ວກະຕາຍເນາະ ນັ່ງແລ້ວກະເສຍຊີວິດຢູ່ຫັ້ນ ນັ່ງແລ້ວກະແບບຂຶ້ນອືດແລ້ວເນາະ ຂຶ້ນອືດ ແລ້ວກະທາງເຈົ້າໜ້າທີ່ເນາະ ໄດ້ແບບສັນນິຖານວ່າລາວໜ້າຈະເສຍຊີວິດໄດ້ປະມານ 4 ເຖິງ 5 ມື້ແລ້ວເນາະ. ບາດນີ້ເຮັດໃຫ້ເຂົາເຈົ້າສາມຄົນເຂົາກະຕົກໃຈແບບ ຕົກໃຈສຸດໆເລີຍ ແຕ່ວ່າສິ່ງທີ່ເຂົາຕົກໃຈທີ່ສຸດກະຄືແກ້ວກັບອຸທິດເນາະ ບໍ່ແມ່ນຕົກໃຈທີ່ລາວເສຍຊີວິດເດ້ ທີ່ຕົກໃຈກະຄືລາວຕົກໃຈທີ່ແບບແປກໆ ເພາະວ່າ 2-3 ມື້ກ່ອນຫັ້ນເນາະ ເດວິດຫັ້ນ ລາວຍັງແບບໄປວຽກແລ້ວກະຍ່າງຜ່ານໜ້າເຂົາເຈົ້າໄປເນາະ ຜ່ານໜ້າເຂົາເຈົ້າໄປ ກະສົງໄສຄືວ່າມັນເປັນໄປບໍ່ໄດ້ເນາະ ທີ່ວ່າລາວຈະເສຍຊີວິດດົນປານນັ້ນເນາະ ເຂົາເຈົ້າກະສົງໄສເນາະ ຫຼືວ່າສິ່ງທີ່ເຂົາເຈົ້າເຫັນເນາະ ມັນຈະເປັນພຽງແຕ່ວິນຍານຂອງເດວິດເນາະ ທີ່ວ່າລາວສື່ສານໃຫ້ເຂົາເຈົ້າຮູ້ວ່າລາວໄດ້ເສຍຊີວິດແລ້ວເນາະ ແຕ່ວ່າເຂົາເຈົ້າບໍ່ຮູ້ເນາະ. ອັນນີ້ເຂົາເຈົ້າກະຍັງສົງໄສຢູ່ເນາະ ບາດນີ້ເຂົາເຈົ້າກະພາກັນແບບເຮັດແບບຂໍຂະມາແບບນົບໄຫວ້ມາຫຍັງລາວນີ້ແຫຼະ ເພາະວ່າຢູ່ຫ້ອງນຳກັນເນາະ ແຕ່ວ່າບໍ່ຮູ້ວ່າແບບລາວເສຍຊີວິດແລ້ວຫັ້ນນະ. ແລ້ວເຂົາເຈົ້າກະ ທາງຕຳຫຼວດເນາະ ກະເອົາສົບລາວໄປເນາະ ສົບລາວໄປແລ້ວກະຊັນນະສູດມາຫຍັງຕ່າງໆໝົດຫັ້ນແຫຼະ. ແລ້ວບາດນີ້ເຂົາເຈົ້າກະຢູ່ຫັ້ນເນາະ ຍັງຢູ່ຫັ້ນ ແຕ່ເຂົາເຈົ້າກະຍັງຄິດສົງໄສເນາະ ຄືວ່າລາວແບບໄປເຮັດອີ່ຫຍັງຫັ້ນນະ ແຕ່ວ່າທາງແພດເນາະ ເຂົາເຈົ້າກະຊັນນະສູດອອກມາເນາະ ເຂົາເຈົ້າກະວ່າລາວແບບເປັນສູບຢາເນາະ ສູບຢາຫຼາຍໆເກີນໄປ ເກີນຂະໜາດ ແລ້ວກະເຮັດໃຫ້ແບບຫົວໃຈຊັອກວາຍຕາຍຫັ້ນເນາະ ຕາຍກະທັນຫັນ ກະເລີຍຕາຍຫັ້ນເນາະ. ບາດນີ້ເຂົາເຈົ້າທັງສາມຄົນເນາະ ກະບໍ່ມີໃຜກ້າທີ່ຈະເຊົ່າຢູ່ຫັ້ນເນາະ ເຂົາເຈົ້າກະພາກັນແບບຕົກອາລົມນຳແມ່ຈ້າງເນາະ ກະຄືຜູ້ທີ່ເປັນເຈົ້າຂອງຫັ້ນເນາະ ລາວກະຈະຂໍແບບຍຶດເງິນທີ່ເຂົາເຈົ້າມັດຈຳໄວ້ເນາະ ເພາະວ່າເຂົາເຈົ້າຢູ່ໜ້ອຍດຽວ ແລ້ວກະຍັງບໍ່ຄົບເດືອນ ຍັງບໍ່ທັນຈ່າຍຮອດກຳນົດເນາະ ເຂົາເຈົ້າກະຍຶດໄປ ແລ້ວລາວກະວ່າຍຶດໄປໂລດເນາະ ເພາະວ່າລາວບໍ່ມີໃຜກ້າຢູ່ຫັ້ນເນາະ. ເຂົາເຈົ້າກະຈະຍ້າຍໄປຢູ່ບ່ອນໃໝ່ ຍ້າຍຢູ່ບ່ອນໃໝ່ ແລ້ວກະເຂົາເຈົ້າກະພາກັນຍ້າຍໄປເນາະ ພາກັນຍ້າຍໄປ ບໍ່ມີໃຜກ້າຢູ່ເນາະ. ສຳລັບຫ້ອງແຖວແຫ່ງນັ້ນເນາະ ເຮືອນຫຼັງນັ້ນ ດຽວນີ້ກະຍັງມີຄົນມາພັກເຊົາຢູ່ປົກກະຕິເນາະ ຕາມທີ່ວ່າອຸທິດລາວໄດ້ເວົ້າເນາະ ກະຄືລາວໄດ້ຜ່ານໄປຜ່ານມາເຂດນັ້ນແຫຼະ ແຕ່ວ່າເຮືອນຫຼັງນັ້ນກະຍັງມີຄົນມາເຊົ່າຢູ່ຄືເກົ່າເນາະ ໂດຍທີ່ແບບບໍ່ມີການແບບຮື້ຖອນ ຫຼືວ່າເອົາອອກເປັນຢ່າງໃດເນາະ. ແລ້ວກະສຳລັບເລື່ອງນີ້ເນາະ ກະຈະມີພຽງສ່ຳນີ້ເນາະ ສຳລັບເລື່ອງລາວນີ້. ແລ້ວກະຖ້າໃຜທີ່ວ່າແບບໄດ້ໄປຜ່ານເຂດນັ້ນເນາະ ຫຼືວ່າໄດ້ມີເລື່ອງລາວອີ່ຫຍັງທີ່ແບບມີເລື່ອງລາວກ່ຽວກັບເລື່ອງແບບນີ້ເນາະ ກະສາມາດແບບສົ່ງເຂົ້າມາໃຫ້ສົມຈິດເລົ່າໄດ້ເນາະ. ແລ້ວກະກ່ອນທີ່ຊິຈາກກັນມື້ນີ້ ທຸກຄົນຊ່ວຍກັນເຊັກເບິ່ງວ່າສະຖານທີ່ທີ່ທຸກຄົນຢູ່ໃນຕອນນີ້ເຄີຍມີເຫດການແບບນີ້ບໍ່ເນາະ ແລ້ວກະຊ່ວຍກັນເບິ່ງດີໆເນາະ ວ່າມີອີ່ຫຍັງບໍ່ເນາະ. ແລະກ່ອນທີ່ຈາກກັນມື້ນີ້ ກະຢ່າລືມກົດໄລ ກົດແຊ ກົດຕິດຕາມສົມຈິດເນາະ ເພື່ອບໍ່ພາດຄລິບໃໝ່ໆເນາະ. ສຳລັບສົມຈິດມາເລົ່າຕອນນີ້ກະ ເວລາກະຕອນເກືອບຈະເຊົ້າແລ້ວເນາະ ກະຄືຢູ່ 4 ໂມງເຄິ່ງເນາະ ເວລາຕອນນີ້ເນາະ. ແລ້ວກະຕອນນີ້ກະຫຼອນເນາະ ຂົນລຸກເລີຍ ເພາະວ່າຢູ່ຜູ້ດຽວເນາະ ແລ້ວກະເລົ່າຄັ້ງແລກເນາະ ທີ່ວ່າເລົ່າເນາະ. ແລ້ວກະຝາກເປັນກຳລັງໃຈໃຫ້ສົມຈິດເນາະ. ສຳລັບ EP ນີ້ ເລື່ອງນີ້ກະຈະຈົບພຽງສ່ຳນີ້ເນາະ. ສຳລັບ EP ໜ້າຈະເປັນເລື່ອງໃດນັ້ນ ກະຢ່າລືມຕິດຕາມຖ້າຮັບຟັງພ້ອມໆກັນ. ສຳລັບຄລິບນີ້ EP ນີ້ ຂໍກ່າວຄຳວ່າ ສະບາຍດີ.